ຊີນທຸກໆທ່ານ ຜູ້ທີ່ມີແວວ ຫຼື ພອນສະຫວັນ ນັກຮ້ອງໝໍລຳສຽງດີ ແລະ ມີພອນສະຫວັນດ້ານສິລະປະດົນຕີ ເຂົ້າຮ່ວມປະກວດໃນງານສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ເລີ່ມແຕ່ວັນທີ 10 ຫາທີ 12 ເມສາ 2025. ໂອກາດດີໆມາເຖິງໂຕທ່ານແລ້ວ. ພົບກັນທີ່ສວນນ້ຳບັນຈານ ເມືອງໂຂງ ແຂວງຈຳປາສັກ ຕໍ່ໃຫ້ທ່ານໄດ້ລ່າຝັນ. ກິດຈະກຳທີ່ຈະເກີດຂຶ້ນຄັ້ງນີ້ ກໍເພື່ອເປັນການສະເຫຼີມສະຫຼອງໃນງານບຸນປີໃໝ່ລາວ ໃຫ້ມີບັນຍາກາດຄຶກຄື້ນ. ນອກນັ້ນຍັງເປັນການສ້າງຜົນງານ, ສ້າງຂະບວນການໄວ້ຄຳນັບຮັບຕ້ອນສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ, ທັງເປັນການອະນຸລັກຮັກສາປະເພນີວັດທະນະທຳອັນດີງາມຂອງຊາດໃຫ້ຄົງຢູ່ກັບຄົນລາວຕະຫຼອດໄປ.